ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍ ທ່ານຜູ້ຊົມ. ພົບພໍ້ກັນມື້ນີ້ກໍເວລາເດີນທາງເຂົ້າສູ່ໝູ່ບ້ານຊົນນະບົດ ໝູ່ບ້ານທີ່ຫ່າງໄກສອກຫຼີກ ໝູ່ບ້ານທີ່ຫ່າງໄກຄວາມຈະເລີນເນາະ. ໝູ່ບ້ານທີ່ຍັງບໍ່ທັນໄດ້ມີໄຟຟ້າລົງໃຊ້ ໝູ່ບ້ານທີ່ຍັງບໍ່ມີນ້ຳປະປາເນາະ ໝູ່ບ້ານທີ່ຍັງຕຳເຂົ້າດ້ວຍຄົກມືຢູ່ເນາະ ທ່ານຜູ້ຊົມເນາະ. ເຂດເມືອງເຊໂປນ ທ່ານຜູ້ຊົມເນາະ. ຊົມວິຖີຊີວິດຄວາມເປັນຢູ່ເນາະ ການໃຊ້ຊີວິດຂອງເຂົາເຈົ້າເນາະ ທ່ານຜູ້ຊົມ. ເປັນຊົນເຜົ່າບຣູ ເຂດເມືອງເຊໂປນ ທ່ານຜູ້ຊົມ. ໂອເຄເນາະ ໄປຕິດຕາມຮັບຊົມກັນເລີຍ. ໝູ່ບ້ານແຫ່ງນີ້ເພິ່ນຕັ້ງຢູ່ແບບໃດ ທ່ານຜູ້ຊົມ ຢູ່ຫຼຸບເນາະ ຢູ່ກົ້ນພູເຂົາ. ປະມານເຈັດແປດຫຼັງຄາ ທ່ານຜູ້ຊົມເນາະ ຢູ່ນີ້ ບໍ່ຫຼາຍ. ເປັນຝັດເຂົ້າ ທ່ານຜູ້ຊົມ. ໂອ້ ມຸມນີ້ເພິ່ນຝັດເຂົ້າງາມເດີທ່ານຜູ້ຊົມ. ບໍ່ໄດ້ເອົາໄດ້ຮຳນະ ປາຮຳ ໃຫ້ໄກ່ກິນຈົນໝົດ. ຕົ້ນຕັກນ້ຳ. ຕັກນ້ຳບໍ່? ໂດຍ. ນ້ຳນີ້ນ້ຳຫຍັງ? ນ້ຳໃຊ້ບໍ່ ນ້ຳກິນ? ນ້ຳກິນຫຼືນ້ຳໃຊ້? ນ້ຳກິນ. ນ້ຳກິນບໍ່? ເອົານ້ຳກິນ ກິນນ້ຳຫ້ວຍ. ຕໍ່ມາແຕ່ພູພຸ້ນແຫຼະນ້ຳນີ້ເນາະ. ມາແຕ່ໃສຄືນຸ່ງຊຸດແບບນີ້ມື້ນີ້? ມາແຕ່ສວນ. ມາແຕ່ສວນເຈົ້ານະ? ມາແຕ່ສວນມັນ. ສວນມັນ. ຫຼົກມັນບໍ່? ເສຍຫຍ້າມັນ. ເສຍຫຍ້າມັນ. ນ້ອງຫຍັງເກາະ? ນ້ອງເດືອນ. ເດືອນ. ເດືອນຫຼືເດືອຍ? ເດືອຍກໍຖືກ ເດືອນກໍຖືກ. ຫຼາຍຊື່. ມີສອງຊື່. ຍັງຄົນຜູ້ດຽວຄືຫຼາຍຊື່ແທ້. ອ້າວ ບໍ່ຮູ້ໄດ້ ເຂົາຕັ້ງຫຼາຍຊື່. ນ້ອງເດືອຍ ນ້ອງເດືອຍ ເຂົາເອີ້ນນ້ອງເດືອຍ ເຄີຍເຫັນ ເຄີຍເອີ້ນນ້ອງເດືອຍ. ຕັກນ້ຳໜຶ້ງເຂົ້າບໍ່? ໜຶ້ງແລ້ວ. ໜຶ້ງແລ້ວ. ໂອ້ ໄວເນາະ. ຂ້ອຍບໍ່ໄດ້ໜຶ້ງເດີ. ຜູ້ໃດໜຶ້ງ? ແມ່ຂ້ອຍ. ອໍ ແມ່ຢູ່ເຮືອນໜຶ້ງເຂົ້າ. ມາຕັກນ້ຳກິນ ນ້ອງເດືອຍເພິ່ນມາຕັກນ້ຳກິນນ້ຳໃຊ້. ເດືອຍສອງ ດົນແລ້ວ. ຂອງຫັ້ນເລີຍບໍ່? ລ້າງຫັ້ນເລີຍ. ສະອາດຄືກັນບໍ່? ລ້າງມັນນະກໍ ສະອາດ. ແລ້ວຂໍໃຫ້ສະອາດ. ໝູ່ເຈົ້າໄປໃສລະ ນ້ອງເດືອຍ? ໝູ່ຜູ້ໃດ? ໝູ່ເຈົ້າຫັ້ນແຫຼະ ໄປໃສລະ? ສະຫວັດ ເອົາຜົວແລ້ວ. ເອົາຜົວແລ້ວ. ແຕ່ງແລ້ວຫຼືຍັງ? ຍັງ. ເຈົ້າເດຊະ? ຂ້ອຍບໍ່ມີໃຜເອົາ. ເອີ ເຈົ້າມີໃຜເອົາເນາະ. ໝູ່ນະເອົາແລ້ວ. ລາວເອົາຜົວຫຼືຜົວເອົາລາວ? ລາວເອົາຜົວ. ລາວໄປເອົາ ລາວໄປສູ່ຜົວເດ້ເນາະ. ເອີ ໄວຢູ່ ລາວໄປສູ່ເນາະ. ມັກແຮງແລ້ວຈັ່ງໄປສູ່ເນາະ. ຢູ່ນຳເພິ່ນແຫຼະ ມັກແຮງ ເພິ່ນໄປສູ່ເຂົາ. ເອີ ຄືວ່າອ້າຍໄປຖ່າຍ ຄືວ່າ ອັນນັ້ນຢູ່ຫວາ ຄືວ່າຍັງໂສດຢູ່ ປຸບປັບເພາະວ່າເອົາຜົວແຫຼະ. ໂອ້ ໄວອີ່ຫຼີ ເວົ້າກັບເພື່ອນນ້ອງວາດເດ້ທ່ານຜູ້ຊົມເນາະ ຖາມຂ່າວບ້ານດຽວກັນກັບນ້ອງວາດເດ້ ໝູ່ຄູ່ກັນແລ້ວເຂົາ ແລ້ວບັດນີ້ບໍ່ມີໝູ່ຢູ່ນຳແລ້ວເນາະ. ຊາວໜຶ່ງ ມີແຕ່ໜຶ່ງແລ້ວຢູ່ນຳເນາະ. ດຽວຈະໄປແວ່ນ້ອງໜຶ່ງເພິ່ນທ່ານຜູ້ຊົມ. ເຮືອນນ້ອງເດືອຍພຸ້ນແຫຼະນີ້ທ່ານຜູ້ຊົມ. ຢູ່ກັນຈັກຄົນເນາະ ເຮືອນເຈົ້າ? ຫົກຄົນ. ພໍ່ແມ່ໄປໃສໝົດລະ? ພໍ່ບໍ່ມີ. ໂອ້ ມີແຕ່ແມ່? ໂດຍ ມີແຕ່ແມ່ກັບຍາຍ. ມີແຕ່ແມ່ກັບຍາຍ ຢູ່ກັນຫົກຄົນ. ແມ່ໄປໃສລະແມ່? ແມ່ຈັກໄປໃສແລ້ວ ໄປຫາຄວາຍ. ໄປຫາຄວາຍ. ມື້ນີ້ມັນມາແຕ່ເສຍຫຍ້າມັນ ເສຍຫຍ້າມັນຕົ້ນ ມັນສຳປະຫຼັງ. ໂດຍ. ງວດເມື່ອກີ້ນີ້ຂາຍໝົດແລ້ວ? ຂາຍ. ໄດ້ຫຼາຍຢູ່ບໍ່? ບໍ່. ລາຄາແຮງລົງເນາະ. 700. 700 ກໍໂລ 700 ປະມານບາດປາຍໆ ບາດ ລາຄາ 1 ບາດ ໂລ 1 ບາດ ລາຄາມັນສຳປະຫຼັງນີ້ ຂາຍຫຼຸບແລ້ວເນາະ. ບໍ່ໄດ້ລາຄາ ບໍ່ໄດ້ໄປຫາງານທຳອີກບໍ່? ບໍ່ຢາກໄປ. ບໍ່ຢາກໄປແລ້ວ ຢູ່ແລ້ວເນາະ ບັດນີ້ເນາະ ມີແຕ່ຢູ່ປູກມັນ ແລ້ວກໍປູກເຂົ້າເດ້ເນາະ. ໂດຍ. ຈູດແລ້ວບໍ່ໄຮ່? ຈູດແລ້ວ. ຈູດແລ້ວເນາະ ມາຊ່ວງໜຶ່ງ ອ້າຍມາຊ່ວງໜຶ່ງ ມີແຕ່ໄປຖາງໄຮ່ບໍ່ ບໍ່ເຫັນຢູ່ເຮືອນຈັກເທື່ອ. ຖາງໄຮ່ ບໍ່ໄດ້ຢູ່ເຮືອນ. ຖາງໄຮ່ຄູ່ມື້ເລີຍເນາະ. ແຕ່ມື້ນີ້ຢູ່ຄົນບ້ານຕະຣຽງຕາຍນະ. ໂອ້ ຄົນບ້ານທາງນັ້ນເສຍຊີວິດແລ້ວຢູ່. ພີ່ນ້ອງບໍ່ ຫຼືວ່າໃດ? ພີ່ນ້ອງ. ພີ່ນ້ອງເສຍຊີວິດແລ້ວຢຸດແມ່ນບໍ່? ໂດຍ. ບໍ່ໄດ້ໄປເຮັດວຽກ ຄະລຳບໍ່? ຄະລຳສອງມື້ນີ້ແຫຼະ. ຄະລຳສອງມື້ ທ່ານຜູ້ຊົມ ຍາດພີ່ນ້ອງເສຍຊີວິດແລ້ວມັນຢຸດເດ້ ບໍ່ໄດ້ໄປເຮັດວຽກເຮັດງານ ຖືວ່າໄປ ຊຸມເຈົ້າບໍ່ໄດ້ໄປຢູ່ເຮືອນຜີນັ້ນບໍ່? ບໍ່ໄດ້ໄປບໍ່? ໄປມື້ວານ. ອໍ ໄປວານນີ້ເນາະ ໄປຖືວ່າໄປອຸ່ນເຮືອນແລ້ວເນາະ. ແລ້ວກໍຢຸດຈັກມື້ລະ? ສອງແລ້ວບໍ່? ສອງແລ້ວ. ສອງ ສະແດງວ່າມື້ອື່ນນີ້ໄປວຽກຕໍ່ແລ້ວເນາະ. ມື້ອື່ນໄດ້ເຮັດວຽກ. ນີ້ກໍເຮືອນຊານນ້ອງເພິ່ນເດີທ່ານຜູ້ຊົມເນາະ ຢູ່ກັນຫົກຄົນເນາະ. ໂດຍ ຫົກຄົນ. ຫົກຄົນ ມີແຕ່ແມ່ເພິ່ນ ບໍ່ມີພໍ່ເດ້ນ້ອງ. ອ້າຍກໍບໍ່ໄດ້ຮູ້ເດ້ ເຮັດໄຮ່ກໍພໍຈະໄດ້ເຂົ້າກິນທ່ານຜູ້ຊົມນະ. ຍັງເຂົ້າບໍ່ທາງຫຼັງນະ? ເຂົ້າ. ເຂົ້າສານບໍ່ ຫຼືເຂົ້າເປືອກນະ? ເຂົ້າເປືອກ. ຍັງເທົ່ານັ້ນບໍ່? ສະນັ້ນກໍໝົດແລ້ວເນາະ. ໂດຍ. ບໍ່ກຸ້ມປີດອກນີ້ ບໍ່ກຸ້ມດອກ ເພື່ອ ໂອ້ ຍັງ ຈົນຍາມຝົນນີ້ກໍໝົດແລ້ວ ໄດ້ຊື້ເຂົ້າກິນແລ້ວບັດນີ້ເນາະນ້ອງເນາະ. ຊື້ເຂົ້າ. ຊື້ບໍ່ດຽວນີ້ ຫຼືວ່າຍັງກິນເຂົ້າໄຮ່? ຊື້. ຊື້ເນາະ. ມັນຢູ່ເພິ່ນກໍ ເສົາເຮືອນລາວກໍເອົາເສົາເຫຼັກເດ້ທ່ານຜູ້ຊົມນະ ເສົາເຫຼັກ. ເພິ່ນໄປຮັບຈ້າງຢູ່ວຽງກັບນ້ອງວາດ ເພິ່ນກໍກັບມາ ບໍ່ໄດ້ເງິນໄດ້ຄຳຊ້ຳເນາະ ບໍ່ໄປແລ້ວບັດນີ້ເນາະ. ບໍ່ ບໍ່ຢາກໄປ. ຢູ່ເລີຍ ພັກຜ່ອນເລີຍ. ເຮັດວຽກບ້ານຕົວເອງ. ບໍ່ຢາກໄປໃສ. ນີ້ກໍນ້ອງເດືອຍທ່ານຜູ້ຊົມ. ຂອບໃຈຫຼາຍໆເດີ. ໂດຍ. ໄດ້ຍິນແຕ່ສຽງຕຳເຂົ້າທ່ານຜູ້ຊົມ. ດຽວບ່າວຈ່ອຍພາທ່ານຜູ້ຊົມເລາະເບິ່ງຕຳເຂົ້າຢູ່ໃສ. ເຂົາໄປທາງໃດເນາະນີ້ເນາະ ທາງນີ້ບໍ່? ໂອ້ ປູກກະຕ໊ອບນີ້ຄືຫ້ວຍຕາພັງຄັກເລີຍເນາະ ມີນ້ຳຫ້ວຍໄຫຼຜ່ານ. ໄດ້ຍິນສຽງລາວຕຳເຂົ້າຢູ່ຝັ່ງນະ ແຕ່ໄດ້ຂ້າມມາທາງນີ້ແຫຼະ ທາງໄປ. ໂອ້ ຕຳເຂົ້າບໍ່? ມາ ເຂົ້າມາ. ເຮືອນລາວປຸກຢູ່ຕາມໂນນພູເລີຍທ່ານຜູ້ຊົມ. ນີ້ກະຕ໊ອບໄມ້ຕົວນີ້. ໂອ້ ສູ້ຊີວິດຂະໜາດເນາະ ຮ້ອນໆນີ້ຕຳເຂົ້າ. ຕຳເຂົ້າມາກິນຍາມແລງທ່ານຜູ້ຊົມ ສູ້ຊີວິດແລ້ວ ຄັນບໍ່ສູ້ກໍບໍ່ໄດ້ກິນແລ້ວທ່ານຜູ້ຊົມ ບໍ່ມີໂຮງສີ ບໍ່ມີໄຟຟ້າເດ້. ລູກໃພ້ບໍ່? ໂດຍ. ຄືບໍ່ໃຫ້ຜົວຕຳຊ່ອຍ? ຜົວກໍຕຳເປັນບໍ່? ແນວກະດາເດີ. ຜົວແພງເມຍກໍລົງມາຕຳເຂົ້າຊ່ອຍ. ເຈົ້າຢູ່ບ້ານໃດເຈົ້ານະ? ບ້ານສະດຶງ. ບ້ານສະດຶງ. ໂອ້ ມາເອົາຜົວຢູ່ພີ້ເນາະ. ອິດດູດນຳບໍ່ກະຢາກນີ້? ລາວເປັນລູກສະໃພ້ ມາແຕ່ບ້ານສະດຶງພຸ້ນແຫຼະທ່ານຜູ້ຊົມເນາະ. ນີ້ແຫຼະ ຍິງລາວໃນຊົນນະບົດນີ້ສູ້ຊີວິດຂະໜາດທ່ານຜູ້ຊົມ. ໄດ້ລູກແລ້ວບໍ່? ໂດຍ. ໂອ້ ໄດ້ລູກຈັກຄົນແລ້ວ? ເຊລຳເຈີ? ມວຍ. ມວຍ. ໄດ້ລູກຜູ້ໜຶ່ງທ່ານຜູ້ຊົມ. ຈອຍ. ນ້ອຍໆນີ້ເຫົ່າດີແທ້. ຟືນລາວກໍດົ້ນບັກໃຫຍ່ທ່ານຜູ້ຊົມ ສ່ຳສີດັງ. ສອງຟາກຝັ່ງຫ້ວຍ. ເຮືອນຫຼັງນີ້ກໍຫາກະເຮັດແລ້ວໃໝ່ໆນີ້ຊັ້ນລະທ່ານຜູ້ຊົມ. ຈັກຢູ່ກັນຈັກຄົນເຮືອນຫຼັງນີ້ ໜາແໜ້ນເດ້ກະຕ໊ອບນີ້ກະ. ໂອ້ ສູງເລີຍເນາະ ລາວຫາກະເຮັດແລ້ວໃໝ່ໆທ່ານຜູ້ຊົມ. ບໍ່ເຫັນ ບໍ່ມີເຈົ້າຂອງເຮືອນຢູ່ ເຫັນແຕ່ແມ່ໃຫຍ່ນັ້ນແຫຼະຢູ່ພຸ້ນ ຕຳເຂົ້າຢູ່. ໂອ້ ພູເຂົາຂຽວງາມດີເນາະ ແຖວນີ້ທ່ານຜູ້ຊົມ. ບໍ່ຮູ້ວ່າຊິຢູ່ໄດ້ອີກຫຼາຍປີປານໃດເນາະ ຢ້ານເຂົາເຈົ້າຖາງໄຮ່ ມັນຖາງໄຮ່ນີ້ຖືວ່າໝົດແລ້ວ ຄວາມສວຍງາມເຂດນີ້ ບໍ່ດົນດອກທ່ານຜູ້ຊົມ ເພາະວ່າເຂດນີ້ເລີ່ມຖາງໄຮ່ແລ້ວເດ້. ເລາະມາຮອດນ້ຳຫ້ວຍກ່ອນ ເປັນນ້ອງເພິ່ນມາລ້າງໜໍ່ໄມ້. ໃຜມາລ້າງໜໍ່ໄມ້ຢູ່ນີ້ເນາະ? ສະບາຍດີ FC ແດ່. ສະບາຍດີ. ນ້ອງເນືອງ. ເປີດໝວກແດ່ລະ ເປີດໝວກແດ່ ເພິ່ນບໍ່ເຫັນໜ້າ. ເອີ ໄປຫາໜໍ່ໄມ້ບໍ່? ແມ່ໄປຫາໜໍ່ໄມ້. ໂອ້ ໄດ້ຫຼາຍຈຸບເຈືອເນາະ. ແລ້ວມາລ້າງໜໍ່ໄມ້ຢູ່ຫ້ວຍນີ້. ເຮັດໄດ້ກິນໜໍ່ໄມ້ນະ? ຕົ້ມ. ຕົ້ມ. ຕົ້ມກໍແຊບ ແກງກໍແຊບ. ໜໍ່ໄມ້ໄຜ່ບໍ່? ເຈົ້າເອີ້ນໜໍ່ໄມ້ຫຍັງພາສາເຈົ້າ? ຊອກ. ບັງອະຊອກ. ຄືຊິແມ່ນຫັ້ນລະ ໜໍ່ນາງດິນ. ໄປໃສຊ່ວງມື້ກີ້ນີ້ ອ້າຍມາຫາບໍ່ເຫັນ? ໄປເກັບກາເຟຢູ່ບ້ານສະແຫຼມ. ເກັບກາເຟ? ເຂົາຈ້າງບໍ່ ຫຼືເຮັດໃດ? ເຂົາຈ້າງ. ຫຼືວ່າໄປເກັບຂອງພີ່ນ້ອງ? ໂດຍ ເກັບຂອງພີ່ນ້ອງ. ເຂົາໃຫ້ແບບໃດ? ເຂົາໃຫ້ເປັນໂລບໍ່? ບໍ່ ເຂົາໃຫ້ແບບເປັນຕາມເຂົາໃຫ້ຫັ້ນ. ຕາມເຂົາໃຫ້ເນາະ. ເພິ່ນໃຫ້ເປັນເງິນບໍ່? ເພິ່ນໃຫ້ເທົ່າໃດ? ເຈົ້າເກັບຈັກມື້ ເກັບຫັ້ນ? ຂ້ອຍບໍ່ຮູ້. ຈັກມື້ເຈົ້າໄປເກັບ? ບໍ່ຈື່. 2 ເດືອນ. ໂອ້ 2 ເດືອນຢູ່ພຸ້ນນະ. ໂອ້ 2 ເດືອນແລ້ວ ເພິ່ນໃຫ້ເທົ່າໃດເງິນ? ຍັງບໍ່ໄດ້ໃຫ້. ຍັງບໍ່ໄດ້ໃຫ້. ໄປເກັບກາເຟຊ່ອຍພີ່ນ້ອງ ຍັງບໍ່ໄດ້ໃຫ້ເງິນ. ເພິ່ນວ່າເຂົາຂາຍແລ້ວບໍ່ ຫຼືຍັງ? ຍັງ. ໂອ້ ນັ້ນແຫຼະ ເຂົາຕາກແດດກ່ອນໄດ໋ເນາະ. ເກັບມາແລ້ວຕາກແດດກ່ອນເນາະ. ໃຫ້ມັນສຸກກ່ອນຈັ່ງຂາຍເນາະ. ໄດ້ຢູ່ດອກ. ໄປຢູ່ພຸ້ນຮອດ 2 ເດືອນເນາະ. ພິລຶກອີ່ຫຼີ ຢູ່ສະແລນ ຢູ່ເທິງພຸ້ນແຫຼະ. ພີ່ນ້ອງບໍ່ຢູ່ພຸ້ນ? ພີ່ນ້ອງ. ມ່ວນບໍ່ຢູ່ພຸ້ນ? ຜູ້ບ່າວຫຼາຍບໍ່ ຫຼືຜູ້ສາວຫຼາຍ? ຫຼາຍ ຜູ້ບ່າວກໍຫຼາຍ ຜູ້ສາວກໍຫຼາຍ. ຜູ້ບ່າວມາຫຼິ້ນນຳຢູ່ບໍ່? ບໍ່. ລາວໄປເກັບກາແຟທ່ານຜູ້ຊົມ ເກັບໝາກກາແຟເດ້ ເກັບແຕ່ຕົ້ນ ປິດແຕ່ຕົ້ນມັນ. ເມື່ອຍຄືກັນບໍ່ໄປເກັບນະ? ເມື່ອຍ. ເມື່ອຍເນາະ. ໄປເອົາຜ້າບັດ ຜ້າໃບລອງຕົ້ນມັນ ແລ້ວກໍລູດ ລູດ ລູດລົງເອົາແຫຼະ. ເຂດນັ້ນກາແຟຫຼາຍພຸ້ນນະ ເຂດສະແລນປູກໝາກກາແຟເປັນຫຼັກ. ໂລເທົ່າໃດເກາະ? ໂລລະ 40. ຮະ? ໂລ 40. 40 ພັນດົງ. ໂອ້ ແພງເດ້ 40 ພັນດົງ. ໄດ້ລະ 30 ປາຍພັນເຮົາ 40,000 ດອງ 40,000 ດອງກໍໜ້າຈະຕົກຢູ່ປະມານ 30,000 ກວ່າ 30,000 ກວ່າກີບ ປະມານ 50 ບາດພຸ້ນແຫຼະທ່ານຜູ້ຊົມເນາະ. ເຂົາເຈົ້າມາອາບນ້ຳເນາະ. ແລ້ວບໍ່? ໄປ ກັບ. ສະບາຍ ມີນ້ຳຫ້ວຍລ້າງຢູ່ນີ້. ໜໍ່ໄມ້ແມ່ເພິ່ນໄປຫາມາ ຕຽມຕົ້ມໃຫ້ເນາະ. ຕອນນັ້ນນ້ອງເພິ່ນຊ່ວຍເຂົ້າເດີ. ປ້າ ຕ້ອງຂຶ້ນມາເຮືອນລາວ ຮ້ອນຂະໜາດ. ອົບເອົາຂະໜາດໃດທ່ານຜູ້ຊົມ. ໜໍ່ຂາວໆເດີທ່ານຜູ້ຊົມ ໜໍ່ນາງດິນທັງໝົດເລີຍ. ຕົ້ມຫວານເດ້ກິນນະ ຈ້ຳແຈ່ວ. ຕົວນ້ອຍລົງຫຼຸມບໍ່? ໂອເຄ ທ່ານຜູ້ຊົມເນາະ ກໍເປັນເລື່ອງລາວຂອງນ້ອງໆເພິ່ນໃນໝູ່ບ້ານກົ້ນເຫວ ທ່ານຜູ້ຊົມເນາະ. ນ້ອງເດືອຍ ນ້ອງເນືອງ ທ່ານຜູ້ຊົມເນາະ ຊົມວິຖີຊີວິດຄວາມເປັນຢູ່ຂອງຊາວບ້ານ ບ້ານທີ່ບໍ່ມີໄຟຟ້າ ທ່ານຜູ້ຊົມ ໝູ່ບ້ານທີ່ຫ່າງໄກຄວາມຈະເລີນ ຫ່າງໄກ ຢູ່ຊອກຫຼີກວ່າຊັ້ນຊະເນາະ. ເສັ້ນທາງເພື່ອຊິເຂົ້າມາຮອດນີ້ກະໄກ ທ່ານຜູ້ຊົມເນາະ. ກະໝູ່ບ້ານນີ້ກະຍັງເປັນໝູ່ບ້ານທີ່ຍັງນ້ອຍໆ ທ່ານຜູ້ຊົມ. ຊາວບ້ານເພິ່ນກະຄັນວ່າເຈັບໄຂ້ໄດ້ປ່ວຍກະພຸ້ນແຫຼະ ແລ່ນອອກຕົວເມືອງເຊໂປນພຸ້ນລະ. ໄລຍະທາງກະປະມານ 40-50 ກິໂລ ແຕ່ບ່າວຈອຍເຂົ້າມາຫາທາງດຳ ຖ້າປຽບທຽບຮອດເມືອງເຊໂປນກໍປະມານ 70-80 ກິໂລ ທ່ານຜູ້ຊົມເນາະ. ເຂົາເຈົ້າກໍຈັ່ງໄປຮອດເມືອງຮອດຫຍັງໄດ້ເນາະ. ເພື່ອຊິເຂົ້າໄປຮອດເມືອງໄດ້ກໍດົນໆ ເຂົາເຈົ້າຈະໄປເທື່ອໜຶ່ງເນາະ ທ່ານຜູ້ຊົມ. ຖ້າບໍ່ມີວຽກບໍ່ມີງານເລີຍ ເຂົາເຈົ້າຈະບໍ່ໄດ້ໄປເນາະ. ສຸກສາລາກໍຖືວ່າໄກເຂດນີ້ ທ່ານຜູ້ຊົມເນາະ. ສຸກສາລາ ຫຼືວ່າອະນາໄມຫັ້ນເນາະ ທາງເມືອງໄທເອີ້ນອະນາໄມເນາະ. ໂອເຄ ນີ້ຄືເລື່ອງລາວຂອງນ້ອງໆເພິ່ນ ແລ້ວກໍຊົມວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າເນາະ. ບ່າວຈອຍຂໍຈົບຄລິບໄວ້ສ່ຳນີ້ກ່ອນເດີ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ.